ໃນວັນທີ 14 ພຶດສະພາ 2026 ນີ້, ກົມ 213 ໄດ້ຈັດພິທີປະກາດບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກກົມ 213, ປະກາດການຈັດຕັ້ງຂັ້ນຫົວໜ້າຫ້ອງການ, ຮອງຫ້ອງການ, ຮອງສູນທີ່ຂຶ້ນກັບກົມ 213 ແລະ ມອບຫຼຽນຊາຍຍ້ອງຍໍ 5 ປີ ໂດຍການເປັນປະທານຂອງສະຫາຍພົນຕີ ໄພວັນ ຈັນທະພົມມາ, ກຳມະການຄະນະປະຈຳພັກກະຊວງ, ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ມີຄະນະນຳກະຊວງ, ບັນດາກົມ, ຄະນະພັກ, ຄະນະບັນຊາ ແລະ ພະນັກງານນັກຮົບກົມ 213 ເຂົ້າຮ່ວມ. ໃນພິທີ, ສະຫາຍພັນໂທ ຄຳໝັ້ນ ມິດສຸພົນ, ຄະນະພັກກົມຈັດຕັ້ງພັກ, ກົມໃຫຍ່ການເມືອງກອງທັບ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະພັກກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງປ່ຽນແທນກຳມະການຄະນະບໍລິຫານງານພັກກົມ 213. ຄະນະພັກກະຊວງປ້ອງກັນປະເທດຕົກລົງແຕ່ງຕັ້ງ ສະຫາຍພັນເອກ ໄຊຊະນະ ສິມມະວົງ ຫົວໜ້າຫ້ອງພະລາທິການ ເປັນກຳມະການຄະນະບໍລິຫານກົມ 213. ຈາກນັ້ນ, ສະຫາຍພັນໂທ ອິນທາ ເພັດແສງທອງ ຫົວໜ້າຫ້ອງການເມືອງກົມ 213 ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງການເມືອງ, ຫົວໜ້າຫ້ອງການ, ຮອງຫ້ອງການ ແລະ ສູນຂຶ້ນກັບກົມ 213. ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງສະຫາຍພັນໂທ ອິນທະວົງ ແສງລະທອນ ເປັນຫົວໜ້າຫ້ອງການເມືອງກົມ 213, ສະຫາຍພັນໂທ ສຳລານ ບຸນຍະສານ ເປັນຫົວໜ້າຫ້ອງການ 51, ແຕ່ງຕັ້ງສະຫາຍພັນໂທ ວຽງຄອນ ມະລິວົງ ເປັນຮອງຫົວໜ້າຫ້ອງການ 21, ສະຫາຍພັນໂທ ຄຳພຸດ ຊາຍສະຫວາດ ເປັນຮອງຫົວໜ້າຫ້ອງການ 61. ນອກນັ້ນຍັງໄດ້ຜ່ານຂໍ້ຕົກລົງແຕ່ງຕັ້ງມອບໝາຍໜ້າທີ່ຢູ່ສູນ 13 ຈຳນວນເຈັດສະຫາຍຕື່ມອີກ. ໂອກາດດັ່ງກ່າວ, ສະຫາຍພັນເອກ ພອນມີໄຊ ສີວົງຊຳ ຫົວໜ້າກົມນະໂຍບາຍກົມໃຫຍ່ການເມືອງກອງທັບ ໄດ້ຜ່ານດຳລັດຂອງປະທານປະເທດວ່າດ້ວຍການປະດັບຫຼຽນໄຊແຮງງານໃຫ້ຜູ້ມີຜົນງານດີເດັ່ນຕະຫຼອດໄລຍະ 5 ປີ ມີດັ່ງນີ້: ຫຼຽນໄຊແຮງງານຊັ້ນ 1 ຈຳນວນ 10 ສະຫາຍ, ຊັ້ນ 2 57 ສະຫາຍ, ຊັ້ນ 3 150 ສະຫາຍ ແລະ ດຳລັດຂອງນາຍົກລັດຖະມົນຕີວ່າດ້ວຍການປະດັບຫຼຽນກາແຮງງານ ມີຈຳນວນ 370 ສະຫາຍ, ໃບຍ້ອງຍໍລັດຖະບານຈຳນວນ 242 ສະຫາຍ. ຈາກນັ້ນກໍໄດ້ຜ່ານລັດຖະດຳລັດຂອງປະທານປະເທດວ່າດ້ວຍປະດັບຫຼຽນໄຊແຮງງານໃຫ້ຜູ້ທີ່ມີຜົນງານດີເດັ່ນໃນການປ້ອງກັນກອງປະຊຸມອາຊຽນ. ມີຫຼຽນໄຊແຮງງານຊັ້ນ 2 ຈຳນວນສາມສະຫາຍ, ຊັ້ນ 3 ສາມສະຫາຍ. ດຳລັດນາຍົກລັດຖະມົນຕີວ່າດ້ວຍປະດັບຫຼຽນກາແຮງງານ 127, ໃບຍ້ອງຍໍລັດຖະບານຈຳນວນ 107 ສະຫາຍ. ໂອກາດນີ້, ສະຫາຍພົນຕີ ໄພວັນ ຈັນທະພົມມາ ໄດ້ຊົມເຊີຍຜົນງານທີ່ຍາດມາໄດ້ ພ້ອມທັງເນັ້ນໜັກໃຫ້ບັນດາສະຫາຍທີ່ໄດ້ຮັບໜ້າທີ່ໃໝ່ ຕ້ອງເອົາໃຈໃສ່ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງໃຫ້ສູງຂຶ້ນກວ່າເກົ່າ, ເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິຄຳສັ່ງຂອງຂັ້ນເທິງ, ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກໃຫ້ສອດຄ່ອງ ບົນພື້ນຖານປະຕິບັດຫຼັກການລວມສູນປະຊາທິປະໄຕ, ປະກອບສ່ວນເຂົ້າໃນວຽກງານປັບປຸງກໍ່ສ້າງກົມກອງໃຫ້ມີໃບໜ້າໃໝ່, ເປັນເຈົ້າການໃນການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ.